າຍໝາກພິກ ພາຍໄປ. ຈະປູກພິກບໍ່? ໂອ້ ປູກພິກຢູ່ໃສ? ຢູ່ລາວ. ງາມບໍ່ພິກເຈົ້າ? ໂອ້ຍ ແຍ່ຊ້ຳ. ພິກໂຄໂພນຫັ້ນຫວາ? ຫວ່າງຫັ້ນໄດ້ຂາຍ ຫວ່າງຫັ້ນນະ ເທື່ອລະໂຄສອງໂຄ ໄດ້ໄປກໍເທື່ອລະແສນ ເທື່ອ 170,000 180,000 ພໍໄດ້ຈັບຈ່າຍເນາະ. ກໍໄດ້ເທື່ອລະ 100 200 ນີ້ບໍ່ໄດ້ໄປເນາະ. ໂດຍໆ ພໍໄດ້ຊື້ພິກແປ້ງນົວໄວ້ນະ. ເອີ ພໍໄດ້ຊື້ເຂົ້າ ຊື້ນ້ຳກິນນີ້ ໃນທຸກຍາກ. ໂດຍໆ ຂາດອີ່ຫຍັງພິລຶກ ແຕ່ຂາດໃນຄອບຄົວ ເຈົ້າມີຫຍັງຂາດ ຂາດທີ່ວ່າຂາດອີ່ຫຼີ? ຂາດເຂົ້າ ຂາດເງິນທອງທີ່ໃຊ້ໃນຄອບໃນຄົວນີ້ລະ. ບໍ່ ຂາດໝົດ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນຄືເກົ່າຄືເດີມພີ່ນ້ອງ. ມື້ນີ້ກໍຈະໄປຫາປ້າແມ່ເຢັດພີ່ນ້ອງ. ໂອ້ຍ ໂດນຜົວຖິ້ມແຕ່ລູກຍັງນ້ອຍຍັງແດງຢູ່ພີ່ນ້ອງ ຢູ່ຄົນດຽວແບບວ່າ ໂອ້ ສຸດຍອດພີ່ນ້ອງ ໜ້າສົງສານແຮງພີ່ນ້ອງ. ເຮົາຕ້ອງໄປເບິ່ງໄປຊົມນຳກັນ ເຂົາຢູ່ຈັ່ງໃດພີ່ນ້ອງ. ຖ້າໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມຄືເກົ່າ ຊ່ອງບ່າວໜອມພາມ່ວນຄືເກົ່າຄືເດີມພີ່ນ້ອງ. ມື້ນີ້ກໍຈະໄປຖາມຂ່າວຖາມຂ່າວວ່າເຂົາຢູ່ຈັ່ງໃດກິນຈັ່ງໃດພີ່ນ້ອງ. ເຂົ້າຂາດແລງແກງກັດໝໍ້ ເວົ້າແລ້ວກໍເປັນຕາສົງສານແຮງພີ່ນ້ອງ. ໂອ້ຍ ປ້າແມ່ເຢັດຢູ່ກັນກັບສອງແມ່ລູກພີ່ນ້ອງ ຢູ່ກັນສອງຄົນພີ່ນ້ອງ. ໂອ້ຍ ນາກໍມີຢູ່ສອງສາມໄຮ່ ບໍ່ກຸ້ມກິນ ປີລະຫ້າຫົກສອບ ເຈັດແປດສອບກໍບໍ່ກຸ້ມກິນພີ່ນ້ອງ. ແຕ່ວ່າຫາກິນແບບທຳມະຊາດ ຫາຂຸດຂີ້ເລາະຂຸດຫຍັງຂາຍ ພໍໄດ້ຊື້ເຂົ້າກິນ ບາງທີກໍໄປຢືມເຂົ້າພີ່ນ້ອງມາກິນກໍໄດ້ໃຊ້ໜີ້. ໂອ້ຍ ພີ່ນ້ອງ ໄປ ບໍ່ຕ້ອງເສຍເວລາ ເຮົາຕ້ອງໄປຖາມຂ່າວຕາມຂ່າວວ່າເພິ່ນຊິວ່າຈັ່ງໃດ ເພິ່ນຊິມີຄຳຕອບຈັ່ງໃດ ພີ່ນ້ອງ ໄປເລີຍ. ຕອນນີ້ກໍມາຮອດເຮືອນປ້າແມ່ເຢັດແລ້ວພີ່ນ້ອງ. ມື້ນີ້ກໍມາເບິ່ງເຮືອນຊານເພິ່ນເນາະ. ໂອ້ຍ ພີ່ນ້ອງ ແມ່ຮ້າງເນາະ ລູກສອງພີ່ນ້ອງ. ເພິ່ນຢູ່ຜູ້ດຽວພີ່ນ້ອງເອີຍ ຜົວຕະ ຜົວປະ ບໍ່ແມ່ນຜົວຕະ ຜົວປະແຕ່ດົນແລ້ວເນາະ. ເຮືອນກໍບໍ່ມີເກີຍເນາະ. ໂອ້ ໂຕເຮືອນເພິ່ນກໍປະມານນີ້ພີ່ນ້ອງ ເຮືອນຊານເພິ່ນເນາະ ເຮືອນເພິ່ນກໍບໍ່ມີເກີຍ ທຸກຍາກພີ່ນ້ອງເອີຍ. ຫາເຊົ້າກິນຄ່ຳ ເພາະເພິ່ນມີປາແຫ້ງນີ້ນີ້ນະ. ປາແຫ້ງຄືບໍ່ດຳແທ້? ເຮັດແນວໃດນີ້? ແມ່ນຍ່າງໄຟບໍ່? ເອີ ປາຍ່າງໄຟ ເພາະວ່າມັນດຳແລ້ວເນາະ. ມາເບິ່ງເຮືອນຊານເພິ່ນພີ່ນ້ອງ ເພິ່ນຢູ່ແບບ ໂອ້ຍ ຢູ່ແບບໂດດດ່ຽວພີ່ນ້ອງ ຢູ່ກັບລູກສາວຄົນໜຶ່ງເນາະ. ນີ້ເຮືອນເພິ່ນກໍປະມານນີ້ພີ່ນ້ອງ ທຸກຍາກ ເຂົ້າຂາດແລງແກງຂາດໝໍ້ເນາະ. ຂາດຫຼາຍຢ່າງບໍ່? ນີ້ເພິ່ນກໍນັ່ງຢູ່ເຮືອນ ມື້ນີ້ເຮົາຊິມາສຳພາດເພິ່ນວ່າເປັນຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ ເຮັດກັນຈັ່ງໃດ ຈຶ່ງວ່າຜົວຖິ້ມ ຜິດກັນບໍ່ ຫຼືຈັ່ງໃດ ພີ່ນ້ອງ. ເຮົາມາຖາມຂ່າວຖາມຂ່າວເພິ່ນຊິວ່າຈັ່ງໃດ. ນີ້ເພິ່ນນະ ສະບາຍດີ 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 ສະບາຍດີໜ້ອຍຊິນະ ສະບາຍດີ ສະບາຍດີ ສະບາຍດີ. ປ້າດ ມື້ນີ້ຄືງາມກວ່າເກົ່າ. ປ້າ ຢູ່ຈັ່ງໃດເຈົ້າ ຊຸມື້ເຮັດຫຍັງ? ຢູ່ ບໍ່ໄດ້ເຮັດໄປສັງ. ກ່ຽວເຂົ້າກ່ຽວນ້ຳແລ້ວບໍ່? ບໍ່ໄດ້ກ່ຽວ ເຂົ້ານ້ຳກໍຍັງບໍ່ທັນໄດ້ສຸກ. ຍັງບໍ່? ເຈົ້າເຂົ້າ ຍັງ ໃສ່ເຂົ້າງານບໍ່? ໃສ່ເຂົ້າງານ. ເອີ ຄືໃສ່ເຂົ້າງານ? ເຂົ້າງານແລ້ວ ຝົນຕົກ. ນາທົ່ງພຸ້ນແຫຼະເນາະ. ນາທົ່ງ. ຢູ່ນີ້ບໍ່ມີບໍ່ນາເຈົ້າຫະ? ບໍ່ມີ. ເອີ ຖືກນາທົ່ງ. ນາໜ້ອຍໜຶ່ງ. ນາໜ້ອຍໜຶ່ງບໍ່? ຕອນລະໄຮ່ສອງໄຮ່ ນາກະ. ແລ້ວໃຜເຮັດນາໃຫ້? ອີ ຈ້າງນະ. ຈ້າງ ຫວ່ານເອົາ ຈ້າງເຂົາໄຖແລ້ວກໍຫວ່ານເອງ. ເອີ ເອົາ ໃຜຊິເຮັດໃຫ້? ບໍ່ ເຮັດເອງແລ້ວ. ຈ້າງເຂົາຫວ່ານເອົາ. ຫາເງິນຢູ່ໃສຈ້າງເຂົາຫວ່ານ? ໂອ້ຍ ແນວໃດຈຶ່ງມີເງິນ? ຫາທຳງານ. ເອີ ຫາທຳງານ. ເອີ ເກັບກຸ້ງເກັບຊິວນະເນາະ. ເອີ ຫາທຳງານບໍ່ໄດ້ ຫາຂຸດ ເຂົ້າກ່ຽວນ້ຳ ດຳນາດຳໄຮ່ເຂົາ ແລ້ວເຂົາຈ້າງແລ້ວກໍໄປ. ອໍ ໄດ້ບ່ອນລະ 10 ບ່ອນລະ 20 ແລ້ວກໍໂຮມມ້ຽນ. ແລ້ວຈ້າງເຂົາຫຼາຍປານໃດປີນີ້ຫະ? ນີ້ເຂົາຈ້າງປີ ມື້ລະແສນໄດ້. ບໍ່ ຈ້າງເຂົາອັນນັ້ນຫະ ຈ້າງເຂົາໄຖໃຫ້ເຂົາຫວ່ານ. ໂອ້ຍ ລວມເລີຍ ເປັນພັນບາດພຸ້ນແລ້ວ. ບໍ່? ແລ້ວລູກສາວເຈົ້າເດ້ຊະ? ລູກສາວຂ້ອຍກໍໄປຫຼິ້ນ. ອັນລູກສາວໄປຫຼິ້ນ. ມັນໄປນຳຜູ້ບ່າວແລ້ວບໍ່? ບໍ່ ບໍ່ມີຜູ້ບ່າວດອກ. ໂສດບໍ່? ໂສດ. ໂສດທັງແມ່ທັງລູກ. ໂສດທັງແມ່ທັງລູກ. ໂສດທັງແມ່ທັງລູກເນາະ. ເອີ. ເອົ້າ ຍັງບໍ່ໄດ້ກ່ຽວເຂົ້າ ແລ້ວເປັນຈັ່ງໃດ ເຂົ້ານ້ຳຊຳປາຍັງມີກິນຢູ່ບໍ່? ມີກິນກໍຂໍນຳເອື້ອຍນຳນ້ອງກິນແລ້ວ. ຂໍນຳເອື້ອຍນຳນ້ອງ. ຂໍກິນ ຢືມກິນກ່ອນ ຊື້. ຄັນມີກໍຊື້ເດີ ຄັນຫາເງິນໄດ້ກໍຊື້ບໍ່? ເອົາ ບໍ່ມີກໍຂໍກິນ. ຢືມເອື້ອຍນ້ອງກິນ. ຢືມເຂົາກິນ. ບັດກ່ຽວເຂົ້າແລ້ວ ແລ້ວກໍແທນເຂົາ. ແທນ. ອໍ ຢືມຈັກສອບແລ້ວປີນີ້? ໂອ້ຍ ໝົດສາມສອບລະ. ສາມສອບແລ້ວ. ປະມານນັ້ນເນຍ ສາມສອບ. ປີນີ້ໄດ້ສາມສອບແລ້ວເນາະ. ສາມສອບກໍບໍ່ຫຼາຍປານໃດ ເຈົ້າກໍກິນປະຢັດເຕີບ ສອງແມ່ລູກບໍ່? ສອງແມ່ລູກ. ເກັບໄດ້ເທົ່າໃດ? ນາໄດ້ແຄ່ຫ້າສອບ ຫຼືວ່າຫົກສອບເທົ່ານັ້ນ. ນາເຈົ້າຫະ? ວ່າຄືໄດ້ໜ້ອຍແທ້? ອີ ໃຫ້ນາບໍ່ໄດ້ເປັນ. ເຈົ້າບໍ່ໄດ້ໃສ່ຝຸ່ນໃສ່ປຸຍບໍ່? ໃສ່ແຕ່ປຸຍຫັ້ນແຫຼະ. ບໍ່ງາມ ຊ່ຳບໍ່ເຂົ້ານີ້ ຊ່ຳບໍ່ເຂົ້ານີ້? ໂອ້ຍ ຫວ່ານປີນີ້ຍັງບໍ່ຊ່ຳ. ບໍ່ຊ່ຳຊ້ຳ. ມັນ ເຈົ້າບໍ່ໄດ້ເບິ່ງຫຍ້າມັນບໍ່ ຫຍ້າຖ້ວມບໍ່? ຫຍ້າກໍບໍ່ໄດ້ຖ້ວມ ຫັ້ນມັນບໍ່ເປັນ. ມັນບໍ່ງາມ ມັນຖືກດິນ ມັນບໍ່ງາມບໍ່? ມັນຫວ່ານ ຫວ່ານໃນນານັ້ນບໍ່ຈັກເປັນ ຄັນດຳແລ້ວບໍ່ໄກ. ແລ້ວປີແລ້ວນີ້ໄດ້ຈັກສອບປີແລ້ວນີ້? ໄປໄດ້ 13 ສອບ. 13 ສອບ ສອງຄົນກໍບໍ່ກຸ້ມເດ້ເນາະ 13 ສອບເນາະ ຄັນວ່າລະດັບຊາວເນາະ. 13 ສອບ ລາວໄປຊື້ກໍເພີ່ມມັນລົງແລ້ວເດ້. ເພື່ອຊາວປາຍພຸ້ນແຫຼະ ຈັ່ງໄດ້ກຸ້ມກິນເນາະ ສອງຄົນ. 13 ປີໜຶ່ງແຄ່ 10 ສອບ ເຮີ້ຍ. ໂດຍ ໂດຍ ໂດຍ. ແລະລູກເຈົ້າຄືສອງຄົນ ຜູ້ໜຶ່ງເດ້ຊະ? ຄົນກໍຢູ່ນຳແມ່ເຖົ້າ ຜູ້ໜຶ່ງຢູ່ນຳແມ່ໃຫຍ່. ເຈົ້າຢູ່ກັບລູກຜູ້ທີສອງບໍ່? ຜູ້ທີສອງ. ກໍໃຫຍ່ເຕັມຊາວແລ້ວເນາະ. ໃຫຍ່ໝົດແລ້ວ. ເຈົ້ານັ້ນກໍໄດ້ລູກເຂີຍແລ້ວເນາະ. ສະບາຍແລ້ວ ໄດ້ລູກເຂີຍແລ້ວເນາະ. ຈັກແລ້ວ. ເຄີຍໂຊບໍ່? ຄັນເອົາໃຫ້ເຂົາໂຊບໍ່? ກໍໂຊບໍ່ກິນບໍ່ສັ່ງ ນາກໍບໍ່ມີ. ໃຫ້ເຂົາໂຊແລ້ວໃຫ້ເຂົາເມືອເຮືອນເຂົາ. ເຂົາກໍເມືອເຮືອນເຂົາລະ. ແລ້ວໃຜຊິຢູ່ນຳເຈົ້າ? ຈັກແຫຼະ ຢູ່ຜູ້ດຽວ. ໃຫ້ເຂົາມາຈັບມາບໍ່? ໃຫ້ເຂົາໂຊກັນນາໂຕໜ້ອຍໜຶ່ງ ເຂົາຊິຢູ່ບໍ່? ໂດຍ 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 ໂດຍ. ນາກໍບໍ່ຫຼາຍ ຈັກແລ້ວ ເຂົາໄປຫາເງິນຫາທອງ ເຂົາຊື້ເຂົາມີ. ຢ້ານວ່າຊື້ລົດຊື້ລາງເຮັດເອງເນາະ. ບໍ່ມີບ່ອນດຸດ ບໍ່ມີບ່ອນຂະຫຍັບເລີຍວ່ານາ. ມີແຕ່ໄຮ່ນາ. ມີແຕ່ໄຮ່ນານະ ບໍ່ມີດິນ ບໍ່ມີດິນ. ໂດຍ ໂດຍ ໂດຍ. ເຂົ້າເຈົ້າຍັງຫັກອອກມາແລ້ວເນາະ ຍັງບໍ່ທັນສຸກແມ່ນບໍ່? ຍັງບໍ່ທັນສຸກ ໃສ່ເຂົ້າງາມ. ເຈົ້າມີງົວຄວາຍຢູ່ບໍ່? ບໍ່ມີ. ເຈົ້າລ້ຽງຄວາຍໃຜຊະ? ລ້ຽງຄວາຍເອື້ອຍນ້ອງໃຫ້ລ້ຽງ. ເອື້ອຍນ້ອງໃຫ້ລ້ຽງ ແບບລ້ຽງແບບໃດ? ລ້ຽງພໍໄດ້ກິນເຂົ້າ. ລ້ຽງເອົາລູກ ຫຼືລ້ຽງເອົາເງິນ? ລ້ຽງເອົາລູກ ມັນກໍ 3 ປີ 4 ປີພຸ້ນຈັ່ງໄດ້. ເຂົາໃຫ້ບໍ່? ເຂົາວ່າເຈົ້າຈະລ້ຽງເອົາລູກມັນບໍ່? ພໍເອົາໄວ້ໃຫ້ລູກໃຫ້ຫຼານເນາະ. ລ້ຽງເອົາຄວາຍກໍດີຄືກັນ. ຫາຢູ່ຫາກິນແບບໃດຊຸມື້ນີ້? ຂຸດກະໂປກະແປງ ຫາລູກໄມ້ລະແມງລະກິນ. ປູປາ. ປູປາ. ບໍ່ໄດ້ໄປຕຶກສະດຸງແລ້ວບໍ່? ບໍ່ໄດ້ໄປເນາະ. ບໍ່ ຝົນບໍ່ໄດ້ຕົກເນາະ. ຕົກກໍໄປ ໄປຢູ່ ບໍ່ໄດ້ໄປ. ບໍ່ ຢູ່ຊີ້ເນາະ ຢູ່ຜູ້ດຽວ ຈັກປີແລ້ວຢູ່ຜູ້ດຽວນີ້ວະ? ຕັ້ງແຕ່ຜົວປະເຈົ້າ ຫຼືເຈົ້າປະຜົວ? ກໍຜົວປະແລ້ວ. ບໍ່ແມ່ນວ່າເຈົ້າປະ? ກໍຊິປະໃຫ້ໄປຫຍັງຜົວ? ເປັນຈັ່ງໃດເຂົາຈຶ່ງປະ? ອ້າວ ໂຊແລ້ວເຂົາກໍປະແລ້ວວະ. ອ້າວ ປະຕອນໂຊບໍ່? ຄືກັນກັບເຮົາແຫຼະ ພັງວອນນະເນາະ ໂຊແລ້ວເຂົາປະເນາະ. ໂຊແລ້ວເຂົາປະ ເຂົາ ຄືກັນແຫຼະເຮົານີ້ເນາະ ຊີວິດເນາະ. ໂຊແບບໃດ ໂຊຫັ້ນພະຍາດນະ? ເອີຍ ເຈັບໂຊປ່ວຍໄຂ້ນີ້ແຫຼະ. ເປັນໂລກຫຍັງ ໄປບໍ່ໄດ້ກວດບໍ່? ໂຊຕອນນັ້ນນະ ໂຊເປັນລອຍ ໄດ້ລູກນ້ອຍ. ກິນພິດບໍ່? ກິນພິດ ພິດໝໍກຳ. ເຈັບໂຊ ເຂົາປະ. ຕອນນີ້ເຈົ້າກໍດີຂຶ້ນຕຸ້ຍກັນເນາະ ຕະກີ້ຫວ່າງຫັ້ນປີແລ້ວນີ້ຈ່ອຍເນາະ. ປີແລ້ວນີ້ກໍໂຊໄປ ກໍຈ່ອຍເນາະ. ແລ້ວກໍຢູ່ ຢູ່. ເອົ້າ ແລ້ວເພິ່ນ ເຮົາໂຊນີ້ວ່າເພິ່ນປະ ບໍ່ໄດ້ຜິດບໍ່ໄດ້ຖຽງກັນບໍ່? ບໍ່. ປະ ປະແລ້ວເພິ່ນໄປໃສ? ເພິ່ນໄປກຸງເທບບໍ່? ເພິ່ນປະ ກຸງເທບ. ໄປກຸງເທບ. ໄປກຸງເທບ ປະ ໄປກຸງເທບແລ້ວກໍເອົາເມຍໃໝ່. ເອົາເມຍເລີຍ. ປະເພິ່ນບໍ່ໄດ້ເສຍໃຫ້ເຈົ້າບໍ່? ເສຍໃຫ້ຢູ່ບໍ່? ເຂົາເສຍແຕ່ຕະກີ້ເງິນແຄ່ 2 ລ້ານງົວຕອນນັ້ນ. ເສຍໃຫ້ ຊື້ໃຫ້ຈົບເຈືອເນາະ ໄຄຢູ່ເນາະ. ບາດເຮົາໂຊເພິ່ນປະເນາະ. ແລ້ວຢູ່ແບບຊີ້ ແລະເຮືອນນີ້ໃຜເຮັດໃຫ້ເຮືອນຊ່ຳນີ້ຫະ? ເຮືອນນີ້ເອື້ອຍນ້ອງເຮັດໃຫ້ຢູ່. ເອື້ອຍນ້ອງແຫຼະເຮັດໃຫ້ເນາະ. ເອື້ອຍນ້ອງໃນບ້ານໃນເມືອງນີ້ແຫຼະ ໃນໂຕບໍ່ມີເນາະ ບໍ່ມີລູກບໍ່ມີເຕົ້າ. ບໍ່ ປະ ຕອນຜິດກັນຫັ້ນ ຕອນໜີກັນຫັ້ນ ໄດ້ລູກຜູ້ໜຶ່ງບໍ່ເຈົ້າ? ໄດ້ຜູ້ໜຶ່ງ. ໄດ້ຜູ້ໜຶ່ງ ລູກກົກ. ຄືວ່າໄດ້ຂ່າວວ່າມາຮອດເຮືອນໄດ້ລູກອີກບໍ່? ຮະ? ແຕ່ມາຮອດເຮືອນກໍໄດ້ລູກອີກ. ເອົ້າ ທອງເດ້ ທອງເບິດກ່ອນ ຂອງແມ່. ເລີກກັນແລ້ວທອງບໍ່ຮູ້ຄືຈະບໍ່ ຍັງບໍ່ຮູ້ວ່າທອງ ຫຼືທອງ ເຂົາຮູ້ວ່າຜົວເຈົ້າຮູ້ວ່າທອງກັບເພິ່ນນະ ບໍ່ຮູ້. ອໍ ຖືວ່າຜິດກັນ ເລີກກັນກັບຜົວຫັ້ນ ໄດ້ອີກຜູ້ໜຶ່ງ. ທອງກັນນັ້ນດີ ໄດ້ຜູ້ຍິງໝົດ ກໍໂຊກດີເຈົ້າເນາະ ດວງດີເນາະ ໄດ້ລູກຜູ້ຍິງເນາະ ຖືວ່າຍັງມີດວງຢູ່ເຈົ້າ ເຈົ້າກໍໄດ້ລູກເຂີຍ ໄດ້ລູກ ກໍຍັງດີເນາະ ເຂົາຈະໄດ້ລ້ຽງເຮົາເນາະ. ໄດ້ລູກຜູ້ຍິງໝົດ ກໍເປັນລູກຜູ້ຊາຍ ກໍຄືວ່າຊຸມື້ນີ້ເນາະ ບໍ່ຈັກຢາ ບໍ່ຈັກຫຍັງເນາະ ເດັກນ້ອຍຊຸມື້ຊ່ຳດື້ເນາະ. ໂອ້ຍ ດື້ແລ້ວຜູ້ຊາຍ ຜູ້ຍິງກໍຍັງຢູ່ເລີຍ. ຜູ້ຍິງກໍຍັງດື້ເນາະ ກະທ່ອມອີກເດີ. ໂອ້ຍ ເດັກນ້ອຍຊຸມື້ ເດັກນ້ອຍເດນີ້. ລູກຫຼານເຈົ້າບໍ່ໄດ້ເຮັດຫວາ ລູກຫຼານເຈົ້າ ລູກເຈົ້າດີຫວາ? ຈັກແລ້ວ ບໍ່ໄດ້ເຂົ້າໄປນຳໝູ່ເນາະ ແມ່ນບໍ່ໄດ້ຢູ່ໃຫຍ່ແລ້ວ ກໍນ້ອຍ ຍັງວ່າຢູ່ນຳກັນ. ບໍ່ເຫັນໃຈເຂົາເດີ. ໂອ້ຍ ຊິບໍ່ເຫັນ ເຂົ້າໄປເວລາວຽກເວລາບຸນເຂົາກໍກິນແຫຼະ. ບໍ່? ໂດຍ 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 ໂດຍ. ຢູ່ແບບນີ້ເນາະ ຫາເງິນຫາຄຳແບບໃດເຈົ້າຊຸມື້? ໄປຕະຫຼາດ ໄປຫາຂາຍໝາກພິກ ຂາຍໄປ. ເຈົ້າປູກພິກບໍ່? ປູກ. ປູກພິກຢູ່ໃສ? ຢູ່ລາວ. ງາມບໍ່ພິກເຈົ້າ? ໂອ້ຍ ແຍ່ຊ້ຳ. ພິກຫົວໂພນຫັ້ນຫວາ? ຫວ່າງຫັ້ນໄດ້ຂາຍ ຫວ່າງຫັ້ນນະ ເທື່ອລະໂຄສອງໂຄ ໄດ້ໄປກໍເທື່ອລະແສນ ເທື່ອແສນເຈັດ ແສນແປດ. ພໍໄດ້ຈັບຈ່າຍເນາະ. ກໍໄດ້ເທື່ອລະ 100 200 ອັນນີ້ບໍ່ໄດ້ໄປນຳເນາະ. ໂດຍໆ ພໍໄດ້ຊື້ພິກແປ້ງນົວໄວ້ນະ. ເອີ ພໍໄດ້ຊື້ເຂົ້າຊື້ນ້ຳກິນນີ້ ນີ້ທຸກຍາກ. ໂດຍໆ ຂາດອີ່ຫຍັງພິລຶກ ແຕ່ຂາດໃນຄອບຄົວ ເຈົ້າມີຫຍັງຂາດ ຂາດທີ່ວ່າຂາດອີ່ຫຼີ? ຂາດເຂົ້າ ຂາດເງິນທອງທີ່ໃຊ້ໃນຄອບໃນຄົວນີ້ລະ. ບໍ່? ຂາດໝົດ. ສົມມຸດວ່າມີຄົນຢາກຊ່ວຍເຫຼືອນີ້ ເຈົ້າຢາກໄດ້ຫຍັງຈຸດໜັກໃນໃຈຂອງເຈົ້າຫັ້ນນະ? ມີຄົນຊ່ວຍເຫຼືອຫັ້ນບໍ່? ຢາກໄດ້ບໍ່ຫຍັງ? ໄດ້ເປັນເຮືອນບໍ່ ເປັນຊານ ງົວຄວາຍບໍ່ ໃຫ້ເຂົາຊື້ໃຫ້ລ້ຽງ ຢາກໄດ້ແນວນັ້ນ. ບໍ່? ຈະດຸບໍ່ລ້ຽງງົວຄວາຍ? ອ້າວ ບໍ່ດຸກໍດຸ ເອົາລະ ບໍ່ໄດ້ຫຼາຍກໍໄດ້ໂຕໜຶ່ງສອງໂຕກໍຍັງໄຄແດ່. ເວລາເຈັບໂຊ ຈະລະມີບ່ອນກະຊັງ ຄັນວ່າຊິຢືມເງິນຢືມທອງເຂົາ ບັດເຂົາຫຼຽວໄປຊັງກໍບໍ່ເຫັນເຂົາຈະໃຫ້ຢືມ ລູກໝູເປັດໄກ່ກໍບໍ່ມີ. ໂດຍໆໆໆ. ອັນນີ້ຍັງກໍວ່າຢືມເງິນ ເອີ ເຂົາເຫັນຄວາຍເຂົາ ເຂົາຫຼຽວເຫັນງົວຄວາຍເນາະ ເວລາເຈັບເປັນ. ອັນນີ້ ໂອ້ ໄປຢືມເງິນໝູກໍໝູບໍ່ຢາກໃຫ້ຢືມ. ໂດຍ ທຸກຍາກ. ໂດຍໆ ເນາະ ຄອບຄົວບໍ່ຄິດຢາກໄດ້ນຳບໍ່ ຄອບຄົວນີ້? ບ່າວໜຶ່ງແລ້ວ ໃຫຍ່ແລ້ວ ລູກກໍໃຫຍ່ແລ້ວ ຂີ້ຄ້ານເຮັດວຽກເຮັດງານ ໄດ້ສ່ຳໃດ. ຂີ້ຄ້ານຮັບພາລະບໍ່? ຂີ້ຄ້ານຮັບພາລະເຮັດຢູ່ເຮັດກິນບໍ່? ກໍຢ້ານຊິບໍ່ ເຂົາບໍ່ແພງລູກ? ບໍ່ແພງລູກ ບໍ່ເຮັດ ບໍ່ຊ່ວຍກັນເຮັດ ເປັນຄອບເປັນຄົວ ພໍໄດ້ແຕ່ພໍກິນໄປວັນໆ ບໍ່ເອົາ. ສົມມຸດວ່າມີຄົນດີໆເດ້ຈ້ະ? ເອົາ ຄັນມີຄົນດີກໍເອົາ. ບໍ່ ມີຄົນດີເອົາຫວາ? ເອົາແລ້ວ ມີຄົນດີ ຄົນບໍ່ດີບໍ່ເອົາ. ເອີ ຢ້ານວ່າອາຍຸຊ່ຳນີ້ຫາຢາກເຊົາ ຢ້ານວ່າລູກກັນໃຫຍ່ມາແລ້ວ ໃກ້ຢາກໄດ້ລູກເຂີຍແລ້ວວ່າ ນຶກວ່າຊິຢຸດແລ້ວ. ບໍ່ຢຸດເດີຄົນເຮົາເນາະ ມີຜູ້ເບິ່ງແຍງ ມີຜູ້ຊ່ວຍເຮັດໄຮ່ເຮັດນາເນາະ ກໍດີເນາະ. ເອີ ກໍດີຢູ່ ຄັນມີເນາະ ຄົນຊວນເຮັດຊວນທຳ ເຊົາກໍກິນໄປວັນໆ ເອົາໃຫ້ໄປຊັງ. ໂດຍໆ ສົມມຸດວ່າຈະເອົານີ້ ຈະເອົາຄົນປະມານໃດ ປະມານ ຄົນປະມານອາຍຸຊ່ຳໃດ ສົມມຸດຊິເອົານີ້? ເອົາປະມານ 70 80 ໂອເຄ 50 60 ນີ້ແຫຼະ. 50 ເອົາໄດ້ບໍ່? ເອົາໄດ້. ຈະເຄີຍເຫັນບໍ່ໂຕພາຍ? ໂຕພາຍ ໂຕພາຍ ບໍ່ເຄີຍເຫັນ. ໂຕພາຍກໍໄດ້ເມຍເດັກນ້ອຍຫັ້ນໃດ ລາວດຸເລີຍໃດ ຍັງບໍ່ເຄີຍເຫັນ. ເທິງດຸເທິງຂະຫຍັນ ຊິຊວນລາວມາຫຼິ້ນນຳເຈົ້າ ລອງເບິ່ງ ເຈົ້າຊິຫຼິ້ນນຳບໍ່? ມາຄຸຍຫຼິ້ນ ວ່າຊິເອົາຫາໜໍ່ໄມ້ມາແກງຫຼິ້ນ ໃຫ້ລາວເວົ້າພື້ນບໍ່ຫຼິ້ນໃດ ລອງເບິ່ງ ໄດ້ບໍ່? ເຈົ້າປະຕິເສດບໍ່? ເຮົາຊິຊວນລາວໄປຫຼິ້ນນຳເຈົ້າ. ໄປຫຼິ້ນກໍຢ້ານບໍ່ຢູ່ເນາະ. ຢາກຊິໄປໃສຍາມນີ້? ມື້ບໍ່ໄດ້ຢູ່ ບໍ່ໄດ້ຢູ່. ບໍ່ໄດ້ຢູ່ແລ້ວກໍຢ່າ. ເອີ ຄັນບໍ່ໄດ້ຢູ່ກໍລອງໄປເບິ່ງ. ໂອ້ຍ ບໍ່ຈັກແນວເນາະ ໂອ້ ທຸກຍາກ ໃຜກໍທຸກຄືກັນເນາະ. ບໍ່ ຄັນວ່າເປັນໄປໄດ້ເນາະ ຢາກເກາະເກີຍເຮືອນເນາະ ຄືນັ້ນເນາະ ເກາະໃຫ້ຈັກສາມເສົາເນາະ ເສົາສາມຕົ້ນ ເກາະອອກ ເກີຍອອກ ພໍໄດ້ຢູ່ເນາະ ພໍໄດ້ຢູ່ບ່ອນດັງຟືນດັງໄຟເນາະ. ພໍໄດ້ກວ້າງ. ເຮືອນກໍຄືວ່າແຫຼະພີ່ນ້ອງເອີຍ ເພພັງໝົດແລ້ວ. ອັນນີ້ກໍເຂົາຊ່ວຍປີແລ້ວນີ້ເບາະ ພໍໄດ້ຜັກກະດາດເນາະ. ຜັກກະດາດ. ປີແລ້ວນີ້ເຂົາຊ່ວຍ ເຂົາກໍບໍ່ໄດ້ມາຖ່າຍຄລິບເລີຍເນາະ ເຂົາກໍຢ່າແລ້ວ. ເປັນຈັ່ງໃດເຂົາຍັງຢ່າວະ? ໂອ້ ບໍ່ແມ່ນ ຢ້ານລະວ່າ ຢ້ານວ່າເງິນມາຮອດສ່ຳນັ້ນ. ບໍ່ແມ່ນເຂົາບໍ່ໄດ້ມາຖ່າຍເຈົ້າເດ້ ເຂົາຢ່າຖ່າຍແລ້ວເຂົາໄປບ່ອນອື່ນນັ້ນເດ້. ເຂົາໄປບ່ອນອື່ນ. ແມ່ນໆໆ. ຊຸມື້ນີ້ບໍ່ໄດ້ໄປຫາເງິນຢູ່ໃສແລ້ວເນາະ ຢູ່ແລ້ວເນາະ. ໄປແລ້ວ ຢູ່ ບໍ່ມີເງິນໃຊ້ຢູ່ນະ. ບໍ່ໄດ້ມີເງິນໃຊ້. ນັ້ນລູກເຈົ້າບໍ່ໄດ້ໄປຮັບຈ້າງກ່ຽວເຂົ້າກ່ຽວນ້ຳບໍ່? ໄປ ເຂົາຢຸດຝົນຕົກນະ ເຂົາຢ້ານຝົນຕົກ. ດຽວມື້ອື່ນມື້ຮືກໍເຂົາກ່ຽວແລ້ວເນາະ. ເຂົາຈ້າງວັນເທົ່າໃດມື້ນີ້ ຄູ່ມື້ນີ້ ວັນລະແສນບໍ່? ວັນລະແສນ. ນັ້ນວ່າເຂົາຈ້າງ ບໍ່? ຢູ່ກັບລູກສອງຄົນ. ຢູ່ກັບລູກສອງຄົນ. ລູກກໍເຮັດວຽກເຮັດງານຢູ່ຫວາ ລູກກໍ ເຮັດຢູ່. ບໍ່ໄດ້ເລ່ລ່ອນປານໃດລະຫວາ? ເຂົາຜູ້ຍິງເຂົາກໍບໍ່ໄດ້ລ່ອນລະ. ຢ້ານວ່າກາງຄືນແລ້ວໄປຈ້ະ ໄປຫຼິ້ນນະ. ບໍ່ ເຂົາຍັງເດັກນ້ອຍເນາະ ຜູ້ໃຫຍ່ຊົງກວ່ານັ້ນກໍບໍ່ຈັກລະ. ບໍ່ໄດ້ໃຫຍ່ນະ ຈັກປີລະລູກເຈົ້າດຽວນີ້? ຜູ້ນ້ອຍນີ້ຫາກໍ 5 ປີ ຫາກໍ 15. ໂອ້ 15 ກໍເຕັມ 20 ແລ້ວ. ຫາ 15. ຜູ້ໃຫຍ່ຫັ້ນ 16 17 ແລ້ວເນາະ. 15 16 17 ເຫັນເຮົາ ໃກ້ຊິໄດ້ລູກເຂີຍແລ້ວຜູ້ໃຫຍ່ເນາະ. ໄປກໍມານາຍເນາະ ໄປມານະເປີດສົງການຕະບັດ. ໃກ້ຊິໄດ້ລູກເຂີຍແລ້ວແມ່ຢຽດ. ມັນກໍມາ ມາລຳເບິກເອົາຄຳພວງງ່າຍກັບບ່ອນຢຽດ. ຈັກແດ່ໄປຊິໂຫ. ສະມາສົງການມາອັນນີ້ໄດ້ ມາໄລ່ມັນ ມາແຕ່ມາຢູ່ຕົງກຸງເທບ ມັນເຕີມມາລາເຈີ. ໂອ້ ພາສາບ້ານເຮົາອີກພີ່ນ້ອງເອີຍ ບໍ່ເປັນຫຍັງ. ພາສາບ້ານນອກ.